ລົງສວນ. ໝອກ ສະຖານີໝອກຍາມແລງ ຕາເວັນກຳລັງຕົກ. ລົງໄປເບິ່ງສວນ ເຮົາບໍ່ໄດ້ເບິ່ງເຫິງແລ້ວ. ບັນຍາກາດຢູ່ຕາມທາງໄປ ເຮົາກໍຊິໄປສວນກັນ ຜັກຫົດແລ້ວແລ້ວ. ຕອນນີ້ກໍຄືເຂົ້າມາໃນຄອກໄກ່ຮຽບຮ້ອຍແລ້ວ ເຈີແມ່ໄກ່ກັບລູກໄກ່ ແລ້ວກໍໂຕເປັດ ໂຄດຫຼາຍເລີຍ ອີ່ແມ່ລ້ຽງໄວ້. ໄປສວນກັນ ປ່ຽນນ້ຳເປັດນຳ ສັດຄົມມະນັກ ໃສກຣິ້ງ ແຕ່ກໍບໍ່ໃສປານໃດ ເພາະວ່າພວກນີ້ມັນເຂົ້າມາຫຼິ້ນແລ້ວ. ນີ້ໄງ ໂຕການ ໂຕນຳພາເລີຍ. ນີ້ກໍຄືວິວບັນຍາກາດຍາມແລງ ກໍຊິພາໄປເບິ່ງໃກ້ໆ. ນີ້ກໍຄືຢູ່ເຕີເຮືອນ ຢູ່ໃຕ້ໆສຸດຂອງສວນເລີຍ. ນີ້ກໍຄືສວນຜັກ ແລ້ວນີ້ກໍຄືເຮືອນ. ອັນນີ້ຄືເຮືອນກຳລັງຊິກໍ່ໃໝ່. ບໍ່ຮູ້ວ່າຊິແລ້ວຕອນໃດ. ໂຕເປັດໂຕນີ້ມັນເຮັດຫຍັງ? ເຮີ້ຍ ດຽວ ນີ້ກໍຄືຄອກໄກ່ ເປັນຄອກກົບ ແຕ່ບໍ່ເປັນຄອກກົບ ຄອກກົບຖືກເປະໄປແລ້ວ ເນື່ອງຈາກບໍ່ມີກົບໃຫ້ລ້ຽງ ໝົດເງິນແລ້ວ. ນີ້ກໍຄືກົກໝາກມີຢູ່ສວນ ຢູ່ເຕີສວນຫັ້ນແຫຼະ. ນີ້ ໜ່ວຍກຳລັງໃຫຍ່. ນີ້ກໍຄືກົກໝາກຄໍ ປູກມາໄດ້ຫຼາຍສິບປີ ຈັກປີບໍ່ຮູ້ ປະມານ 15 ປີ. ແລ້ວນີ້ກໍຄືກົກໝາກພ້າວ ໝາກພ້າວປູກມາໄດ້ 2 ປີແລ້ວ. ໃຫຍ່ ຍັງບໍ່ໃຫຍ່ຊ້ຳ. ແລະນີ້ກໍຄືວິວທັດບັນຍາກາດຍາມແລງ ຢູ່ບ້ານນ້ຳພາວ ເມືອງຄຳເກີດ ແຂວງບໍລິຄຳໄຊ. ຢູ່ເຕີສຸດເລີຍ ບ່ອນຈູດຂີ້ເຫຍື້ອ. ອັນນີ້ຄືບ່ອນຈູດຂີ້ເຫຍື້ອ. ອັນນີ້ຄືວິວ ວິວຄືງາມແຮງ. ຕາເວັນກຳລັງຕົກດິນ. ມື້ນີ້ມາໄວແດ່ ກໍເລີຍໄດ້ມາຖ່າຍ. ບໍ່ມີວຽກຫຍັງໃຫ້ເຮັດແລ້ວຢູ່ສວນອະ. ຢູ່ເຮືອນເຖິງແມ່ນຊິມີ ແຕ່ກໍບໍ່ໄປ. ຢູ່ນີ້ກໍຄືເປັນປ່າໄຜ່ ອີ່ພໍ່ປູກໄວ້ເຫິງແລ້ວ ປະມານໄດ້ 10 ປີໄດ້ ທີ່ຍ້າຍມາຢູ່ນີ້ອະ. ມີໜຶ່ງສຸມ ສອງສຸມ ສາມສຸມ ສີ່ ແລ້ວກໍຫ້າ ຫົກ ເຈັດ ຢູ່ພຸ້ນ ມີເຈັດສຸມ. ໝາກຜົນ ໝາກໄມ້ກະໄລທຳໄມ ຢູ່ສວນກໍຄືຫຼາຍແຮງ ແຕ່ບໍ່ໄດ້ຖ່າຍ. ນີ້ກໍຄືກົກໝາກຫຼອດນ້ອຍ. ອັນນີ້ສວນຄົວຈິວ ສວນທີ່ນີ້ປູກເອງ ປູກເອງໝົດເລີຍ. ບໍ່ແມ່ນລະ ຍາຍ ໄປເບິ່ງທາງໃນກັນ. ມາຮອດສວນແລ້ວ ທາງໃນສວນ ນີ້ກໍຄືກະພຸຍ ນານ ຫອມບົ່ວ ແລ້ວກໍຫອມເສີມ ຫອມເສີມມີໝົດເລີຍ. ນີ້ຫອມບົ່ວ ເຂົ້າມາທາງໃນແລ້ວປະມານສ່ຳນີ້. ຄືຊິວ່າດິນ ນີ້ໄງ ຜັກບົ້ງ ຜັກບົ້ງຍັງບໍ່ທັນຂຶ້ນແກ່ນຊ້ຳ. ຫາກໍປູກມື້ເຊົ້ານີ້ ວັນສຸກຕອນເຊົ້າຊົ່ວໂມງ 3-4 ອາຈານບອກໃຫ້ມາທົດລອງປູກ. ມີສາມແກ່ນ. ດຽວອາທິດໜ້າເອົາໄປສົ່ງຈານ ເອົາຄະແນນເດືອນ 4. ມີອີກໂຕໜຶ່ງທີ່ເຮັດຢູ່ຮົ່ມ ແລະກະທີ່ມືດຢູ່ໃນນີ້ ແຕ່ເປີດບໍ່ໄດ້ ມີຫຼາຍຊັ້ນ. ຕົ້ນໝາກອຶອີ່ແມ່ປູກ ນີ້ເປັນສຸມເລີຍ. ນີ້ກະນານຜັກບົ້ງຄືກັນ ເຮັດມື້ວານນີ້ ຍັງບໍ່ຂຶ້ນເດີ. ນີ້ກໍຄືແກ່ນຜັກບົ້ງແມ່ນບໍ່? ນີ້ໆ ແກ່ນນັ້ນນະ. ນີ້ກໍຄືຕົ້ນສະຕໍເບີຣີ ມີສອງກະຖາງ ຕົ້ນຄືອອກຫຼາຍແຮງ. ນີ້ ນີ້ ຮາກກະປົ່ງແລ້ວ ດອກກໍມີ. ຕົ້ນນີ້ຊິແຫ້ງຫຼາຍ. ອຸ້ຍ ປີນບໍ່ໄດ້ ເອົາໄວ້ຄືເກົ່າ. ນີ້ເປັນນ້ຳຜັກກາດ ອັນນ້ອງປ້ອມ ມີແອັບເປິ້ນນຳ ແອັບເປິ້ນຮອດລະດູຍາມຖິ້ມໃບແລ້ວ ແລ້ວກະກັບມາປຸງໃໝ່. ນີ້ເປັນມະເຂືອ ເຂືອຂືນມັ້ງ ມະເຂືອຫຍັງບໍ່ຮູ້ແຫຼະ ມາປູກໄວ້. ແຕ່ທີ່ຮູ້ໆຄືມັນມີຫ້າແສກ ຄືກີບດອກໄມ້ນີ້ນະ. ນີ້ລິນຈີ ລິນຈີໃກ້ເປັນແລ້ວ ຊູມເຂົ້າໄປເບິ່ງໃກ້ໆ ແຕ່ໜ່ວຍນ້ອຍເຊົາ ດຽວປະມານອີກເດືອນໜ້າກໍໄດ້ກິນແລ້ວ. ມີອີກຕົ້ນ ຕົ້ນນັ້ນ ຕົ້ນໝາກກ້ວຍຍັງບໍ່ທັນໃຫຍ່. ນີ້ກໍຄືໄກ່ທັງໝົດຢູ່ເຮືອນ ບໍ່ທັງໝົດດອກ ມັນອອກໄປຫຼິ້ນນຳ ແລ້ວກໍນອນຢູ່ລົກນຳ. ແມ່ນຫ່ານ ໄກ່ສີຂາວ ໄປລະແມວ. ນີ້ກໍຄືເປັນຮັງອີກໂຕທີ່ອອກໄຂ່ ທີ່ຈິງມີຫຼາຍກວ່ານີ້ແຕ່ຟັກແລ້ວ. ໜຶ່ງ ສອງ ສີ່ ຫົກ ແປດ 10 ມີ 10 ນັ້ນກໍຄືແມ່ໄກ່ກຳລັງຟັກ ນັ້ນໄງ ໂພງຂົນເລີຍ. ມີອີກຮັງ ແຕ່ຍັງບໍ່ທັນໄດ້ໄຂ່. ອັນນີ້ຄືໄກ່ເປັນບ້າ ເອົາມາແຕ່ທ່າແຂກ ເອົາມາລັກຊາວໜາວໂພດ ກໍເລີຍເປັນບ້າ. ກົກໝາກຫຼອດໂຄດແດງເລີຍ ແຕ່ກິນບໍ່ໄດ້ ສູງໂພດ. ນັ້ນໄງ ຢູ່ພຸ້ນອະ ຢູ່ພຸ້ນ. ເບິ່ງທາງລຸ່ມ ທາງລຸ່ມ ນີ້ຄືໂຕ ຫາກິນກ່ອນ. ອັນດຽວມັນຢູ່ນັ້ນນະ ໜ່ວຍໂຄດແດງເລີຍ ແຕ່ເອົາບໍ່ໄດ້. ມາລັກເບິ່ງໝາກອຶແດ່ ຢູ່ກະເລີລະວະ ເຫັນໜ່ວຍເຍີະໆເລີຍ. ໂອ້ ຮູ້ແລ້ວຢູ່ໃສ ນີ້ເປົານີ້ນີ້ເອງ. ເບິ່ງກ່ອນ ນີ້ໄງ ໜ່ວຍກະປະມານສ່ຳນີ້ແຫຼະ ແຕ່ເອົາເບິ່ງໝົດບໍ່ໄດ້. ດຽວໄປຕໍ່ຄລິບໜ້າ.